ທີ່ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ສືບຕໍ່ສ້າງກິດຈະກຳທຳບຸນໃສ່ບາດສາມັກຄີຢູ່ທີ່ບ້ານໄຊລະບຳ. ກິດຈະກຳການໃສ່ບາດສາມັກຄີທີ່ບ້ານໄຊລະບຳ ໂດຍອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ສົມທົບກັບຫ້ອງການແນວລາວສ້າງຊາດເມືອງ ພ້ອມດ້ວຍອົງການປົກຄອງບ້ານໄຊລະບຳ ໄດ້ຮ່ວມກັນຈັດຂຶ້ນ. ພາຍໃນເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ສີຄູນ ສິລິປັນໂຍ ປະທານອົງການພຸດທະສາສະໜາສຳພັນລາວເຂດສົງຄີລີ, ເຈົ້າອະທິການວັດມຸງຄຸນທາລາຣາມ ຄຸ້ມແກ້ງໂພ. ພາຍນອກມີທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ ພ້ອມດ້ວຍອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຊາວໜຸ່ມຍິງຊາຍ ນ້ອຍໃຫຍ່ຂອງບ້ານດັ່ງກ່າວເຂົ້າຮ່ວມ. ພາຍໃນກໍໄດ້ມີພິທີທຳບຸນໃສ່ບາດແດ່ພະສົງສາມະເນນຈຳນວນ 60 ອົງ, ໂດຍເລີ່ມແຕ່ຈຸດວັດຄຸ້ມໄຊລະບຳ ໄປຫາວັດຄຸ້ມແກ້ງໂພ ທີ່ຂຶ້ນກັບບ້ານດັ່ງກ່າວ, ໄລຍະທາງຍາວກວ່າ 2 ກິໂລແມັດ ແລະ ພິທີກຳທາງສາສະໜາອື່ນໆ. ໂອກາດນີ້ ພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວ ກ່າວວ່າ, ຈຸດປະສົງໃນການເຄື່ອນໄຫວສ້າງກິດຈະກຳຄັ້ງນີ້ ເພື່ອເຜີຍແຜ່ສິນລະທຳ, ນຳເອົາຫຼັກສິນທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ໄປຜັນຂະຫຍາຍໃຫ້ພໍ່ແມ່ປະຊາຊົນຊາວບ້ານໄຊລະບຳໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ຖືກຕ້ອງ, ຕິດພັນກັບການປົກປັກຮັກສາ, ເສີມຂະຫຍາຍຮີດຄອງ, ປະເພນີ, ສິນລະທຳ ແລະ ວັດທະນະທຳອັນດີງາມຂອງຄົນລາວຊາວພຸດໃຫ້ຍືນຍົງ. ນອກນັ້ນຍັງເປັນການສົມທົບທຶນເຂົ້າໃນການຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງເມືອງຊະນະສົມບູນອີກດ້ວຍ.